ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກຳມາທິການສາທາລະນຸປະການ ແລະ ອພສ ນະຄອນຫຼວງວຽງຈັນ ຮ່ວມກັບກຳມາທິການບັນດາເຜົ່າສະພາແຫ່ງຊາດ ແລະ ຄະນະສັດທາສິດສານຸສິດຈາກພຸດທະບໍລິສັດ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ລວມມູນຄ່າ 150 ລ້ານກວ່າກີບ ໄປມອບໃຫ້ແກ່ປະຊາຊົນບ້ານຫ້ວຍເດື່ອ ເມືອງໂພນໂຮງ ແຂວງວຽງຈັນ ທີ່ໄດ້ຮັບຜົນກະທົບໜັກຈາກໄພນ້ຳຖ້ວມໃນຕົ້ນເດືອນຕຸລາທີ່ຜ່ານມາ. ດ້ວຍຄວາມເປັນຫ່ວງເປັນໃຍ ແລະ ເຫັນໄດ້ເຖິງຄວາມຫຍຸ້ງຍາກລຳບາກຂອງປະຊາຊົນຊາວບ້ານຫ້ວຍເດື່ອ ເມືອງໂພນໂຮງ ແຂວງວຽງຈັນ ທີ່ຖືກຜົນກະທົບໜັກຈາກໄພທຳມະຊາດນ້ຳຖ້ວມຄັ້ງໃຫຍ່ແບບກະທັນຫັນໃນວັນທີ 1 ຕຸລາ 2025 ຜ່ານມາ, ເຮັດໃຫ້ສູນເສຍຊັບສິນ, ເຄື່ອງຂອງ, ທີ່ຢູ່ອາໄສ ແລະ ຜົນຜະລິດກະສິກຳເປັນຈຳນວນຫຼາຍ. ໂດຍເລັງເຫັນເຖິງບັນຫາດັ່ງກ່າວນີ້, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໄດ້ມອບໃຫ້ກຳມາທິການສາທາລະນຸປະການສູນກາງ ອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ ແລະ ອົງການພຸດທະສາສະໜາສຳພັນເມືອງສີໂຄດຕະບອງ ຂົນຂວາຍວັດຖຸປັດໄຈນຳບັນດາພາກສ່ວນສັງຄົມ ແລະ ບັນດາວັດພາຍໃນເມືອງສີໂຄດຕະບອງ ໂດຍຮວບຮວມເປັນເຄື່ອງອຸປະໂພກບໍລິໂພກຈຳນວນ 30 ລາຍການ ນຳໄປມອບໃຫ້ແກ່ປະຊາຊົນບ້ານຫ້ວຍເດື່ອ ຈຳນວນ 180 ຄອບຄົວ ໃນວັນທີ 23 ຕຸລາ 2025 ນຳພາຄະນະລົງມອບໂດຍ ພະອາຈານ ບຸນເສີຍ ເຜົ່າພາສິດ ຮອງຫົວໜ້າກຳມາທິການສາທາລະນຸປະການສູນກາງ, ຮອງປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ, ປະທານອົງການພຸດທະສາສະໜາສຳພັນເມືອງສີໂຄດຕະບອງ ໃຫ້ການຕ້ອນຮັບພ້ອມນຳພາມອບເຄື່ອງໂດຍ ທ່ານ ກົງເພັດ ສໍປະດິດ ປະທານຄະນະກຳມະການປົກຄອງເມືອງໂພນໂຮງ ແຂວງວຽງຈັນ, ພ້ອມດ້ວຍປະທານອົງການພຸດທະສາສະໜາສຳພັນແຂວງວຽງຈັນ, ອົງການພຸດທະສາສະໜາສຳພັນເມືອງໂພນໂຮງ ແລະ ຄະນະການນຳເມືອງເຂົ້າຮ່ວມ. ຈາກໄພທຳມະຊາດນ້ຳຖ້ວມຄັ້ງໃຫຍ່ແບບກະທັນຫັນໃນວັນທີ 1 ຕຸລາ 2025 ຜ່ານມາ, ເຮັດໃຫ້ສູນເສຍຊັບສິນ, ເຄື່ອງຂອງ, ທີ່ຢູ່ອາໄສ ແລະ ຜົນຜະລິດກະສິກຳເປັນຈຳນວນຫຼາຍ, ແຕ່ສຳລັບບ້ານຫ້ວຍເດື່ອແມ່ນໄດ້ຮັບຜົນກະທົບໜັກທີ່ສຸດ, ເນື່ອງຈາກວ່າເຫດການເກີດຂຶ້ນໄວ ແລະ ກະທັນຫັນ, ທັງຍັງເປັນເວລາຍາມກາງຄືນ, ເຮັດໃຫ້ປະຊາຊົນຮັບມືບໍ່ທັນຕໍ່ກັບໄພພິບັດຄັ້ງນີ້. ມາຮອດປັດຈຸບັນແມ່ນມີຫຼາຍພາກສ່ວນ, ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ເດີນທາງມາມອບ ແລະ ໃຫ້ການຊ່ວຍເຫຼືອເປັນຈຳນວນຫຼາຍແລ້ວ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຄ່ອຍໆກັບມາສູ່ສະພາບປົກກະຕິ. ໃນການລົງມາມອບເຄື່ອງໃນຄັ້ງນີ້, ດ້ວຍຄວາມເປັນຫ່ວງເປັນໃຍຂອງອົງການພຸດທະສາສະໜາສຳພັນ, ບັນດາການນຳພັກລັດ, ລວມເຖິງພາກສ່ວນຕ່າງໆໃນສັງຄົມ ທີ່ເຫັນໄດ້ເຖິງຄວາມຫຍຸ້ງຍາກຂອງປະຊາຊົນຊາວບ້ານທີ່ໄດ້ຮັບຜົນກະທົບຢ່າງໜັກໜ່ວງ, ຈຶ່ງພ້ອມພຽງກັນປະກອບສ່ວນເປັນວັດຖຸປັດໄຈ ແລະ ເຄື່ອງຕ່າງໆ ຮວບຮວມເຂົ້າກັນ ແລ້ວນຳມາມອບໃຫ້ເຖິງມືປະຊາຊົນ ເພື່ອແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ ແລະ ຟື້ນຟູຊີວິດການເປັນຢູ່ຂອງປະຊາຊົນໃຫ້ກັບຄືນມາສູ່ສະພາບປົກກະຕິໂດຍໄວ.